ເລີ່ມຕົ້ນ ບ້ານລະວິງລະເວີນ. ນ້ຳໃສງາມເນາະ ເຫັນຮອດຫຍ້າ. ນ້ຳໃສແທ້ໃສວ່າ ສ່ຳນ້ຳປະປາ. ທຳມະຊາດຂອງບ້ານລະວິງລະເວີນ ສາຍພູສະຫຼັບຊັບຊ້ອນເກາະກ່າຍກັນ ແຕ່ວິວທຳມະຊາດຊິບໍ່ຢາກງາມປານໃດມື້ນີ້ ເພາະວ່າມີເມກໝອກຝົນຄຶ້ມຫຼາຍ. ເຮືອນທ່ານນາຍບ້ານ ບ້ານລະວິງລະເວີນ. ທຳມະຊາດບ້ານ. ແລະຈະມີຄຸ້ມນ້ອຍອີກເບື້ອງໜ້າ ເບື້ອງສຸດທາງທີ່ເຮົາຫຼຽວເຫັນ ຈະເປັນບ້ານນ້ອຍບ້ານໜຶ່ງ. ອັນນີ້ມັນສຸກສາລາບ້ານລະວິງລະເວີນ. ນີ້ກໍແມ່ນຕົ້ນໝາກຄໍ້ ທີ່ປະຊາຊົນລາວເຮົາມັກເອົາໄປກິນບ່າຍເຂົ້າ ແຊ່ນ້ຳອຸ່ນບ່າຍເຂົ້າ. ໃນບ້ານນີ້ມີຈຳນວນຫຼາຍຢູ່ເດ້ ມີຫຼາຍຕົ້ນ. ເບື້ອງນັ້ນກໍແມ່ນເບື້ອງພູ ຕົ້ນໝາກຄໍ້ໃຫຍ່ ແຕ່ວ່າມີຄວາມສູງ ໂອ້ ຊິເອົາໄດ້ຈັ່ງໃດ.